າຍກໍມາທຳໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະມື້ນີ້ນະ. ຊື້ເຂົ້າແດ່ມາໃຫ້ ໄຂ່ແດ່ ມີເຂົ້າ 5 ກິໂລ ເອົາອີ່ຫຼ້າ ແລ້ວກະຂະໜົມພ້ອມ ນົມພ້ອມເດີ. ອ້າວ ໂອ້ຍ ແລ້ວກະມີໄຂ່ ກິນບໍ່ໄຂ່? ຮະ ມັກຢູ່ບໍ່ໄຂ່? ເອົາອີ່ຫຼ້າ ໂອ້ ອີ່ຫຼ້າໄປຫາຂຽດ ໄປຫາຈັກຄົນນະ? ໝູ່ເຈົ້າບໍ່? ຜູ້ນີ້ກໍໄປນຳບໍ່? ບໍ່ໄດ້ໄປ. ໄດ້ເທື່ອລະຈັກໂຕ ໄປຫາແຕ່ລະເທື່ອ? ເທື່ອກໍໄດ້ເຄິ່ງຂອງ. ເຄິ່ງຂອງ. ເອົາມາແລ້ວມາເຮັດຫຍັງ ຂາຍບໍ່ ຫຼືວ່າຈັ່ງໃດ? ມາຂາຍ. ຂາຍ. ໄດ້ເທື່ອຈັກພັນນະ? ເທື່ອກໍ 10 20 ແລ້ວ. 20 ພັນ. ມີຢູ່ບໍ່ຊົງເສື້ອໃສ່ດຽວນີ້? ມີຈັກຊຸດຊົງເສື້ອດຽວນີ້ນະ? ໄດ້ສອງສາມຜືນ. ເຈົ້າມີເສື້ອສອງສາມຜືນ. ຊຸດເຂົ້າໂຮງຮຽນໄດ້ມີຢູ່ບໍ່? ມີຈັກຊຸດ ຊຸດເຂົ້າໂຮງຮຽນນະ? ຊຸດດຽວ. ຊຸດດຽວ. ຊຸດດຽວຫາ ເຂົ້າໂຮງຮຽນຫ້າມື້ ແລ້ວເຮັດຈັ່ງໃດຊະ ຊຸດຂາວຫັ້ນໃດ? ມາຍາມແລງແລ້ວຊັກບໍ່ ຫຼືວ່າຈັ່ງໃດ ຫຼືວ່າໃຊ້ມັນຄົບຫ້າມື້? ຍາມແລງຊັກໄວ້. ຍາມເຊົ້າແລ້ວກໍໃສ່ອີກ. ໂດຍ. ມັນແຫ້ງທັນບໍ່? ໂດຍ. ຂໍຂອບບຸນຂອບຄຸນ ຂໍຂອບຄຸນຂອບຄຸນ ແມ່ທີນາ ແມ່ທີນາ ທີ່ຊື້ເຄື່ອງໃຫ້ຫຼານ. ທີ່ຊື້ເຄື່ອງໃຫ້ຫຼານ. ຂໍອວຍພອນໃຫ້ເພິ່ນ ຂໍອວຍພອນໃຫ້ເພິ່ນ ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຄອບຄົວທາງເພິ່ນ ຂໍໃຫ້ຄອບຄົວທາງເພິ່ນ ມີແຕ່ຄວາມສຸກຄວາມຈະເລີນ ມີຄວາມສຸກຄວາມຈະເລີນ ຢູ່ດີມີແຮງ ສາທຸ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ເຊິ່ງເປີດພາບມາຕອນນີ້ກະບ່າວແອນກະມາຢູ່ບ້ານຄຳຕອງລ່ອງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ກະພໍດີວ່າມື້ກ່ອນໆນະ ບ່າວແອນກະໄດ້ເດີນທາງເຂົ້າໄປຫາຄອບຄົວທີ່ຢູ່ກັນຫ້າຄົນແຫຼະເນາະພີ່ນ້ອງເນາະ. ຄອບຄົວນ້ອງນູດີ ຫຼືວ່າຄອບຄົວນ້ອງມິນເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ທີ່ເພິ່ນມີນ້ອງພິການຫັ້ນແຫຼະເນາະພີ່ນ້ອງ ແບບວ່າທາງນ້ອງເພິ່ນກະເກີດມານະ ໄດ້ 1 ປີກັບ 7 ເດືອນແລ້ວ ແຕ່ກໍຍ່າງບໍ່ໄດ້ເນາະພີ່ນ້ອງເນາະ. ເຫັນແລ້ວກໍເປັນຕາລຸໂຕນເດັກ ເຊິ່ງແມ່ນວ່າບ້ານຄຳຕອງລ່ອງນີ້ກໍຈະເປັນບ້ານຂອງນ້ອງລົດຈະນານີ້ແຫຼະເນາະພີ່ນ້ອງເນາະ. ນ້ອງນູດີກັບນ້ອງມິນກໍຢູ່ບ້ານຄຳຕອງລ່ອງບ້ານດຽວກັນນີ້ແຫຼະເນາະ. ເຊິ່ງມື້ນີ້ກໍພໍດີວ່າມີຜູ້ໃຫຍ່ໃຈບຸນໃຫ້ບ່າວແອນນະຊື້ເຄື່ອງຊື້ຂອງມາໃຫ້ຄອບຄົວທາງເພິ່ນຫັ້ນແຫຼະ. ເວົ້າງ່າຍໆແບບວ່າຄອບຄົວໃດທີ່ທຸກຍາກ ທາງແມ່ເພິ່ນນະໄດ້ຝາກເງິນມາໃຫ້ບ່າວແອນ ຫຼັງຈາກທີ່ແບບວ່າບ່າວແອນເຫັນຄອບຄົວໃດທີ່ໜ້າຊ່ວຍເຫຼືອຫັ້ນນະພີ່ນ້ອງ. ແລະທີ່ນີ້ແມ່ເພິ່ນກໍແບບວ່າສັ່ງໃຫ້ບ່າວແອນນະຊື້ຂອງໄປໃຫ້ເພິ່ນ ພໍໄດ້ໃຫ້ເພິ່ນຢູ່ເພິ່ນກິນ ພໍໄດ້ບັນເທົາເລັກໆນ້ອຍໆແຫຼະ. ເຫັນຄອບຄົວໃດທີ່ແບບວ່າໜ້າຊ່ວຍເຫຼືອແຫຼະ ເພິ່ນກໍໃຫ້ບ່າວແອນຈັດການເລີຍ ເພິ່ນວ່າເນາະພີ່ນ້ອງ. ເພິ່ນໃຫ້ບ່າວແອນມາເປັນສະພານບຸນໃຫ້ຫັ້ນແຫຼະ ເວົ້າງ່າຍກໍໄດ້. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນໄປທາງແມ່ທີນາເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ຄອບຄົວທີ່ຍາກຈົນຫັ້ນແຫຼະ ເວົ້າງ່າຍກໍໄດ້ເນາະ. ຈັ່ງໃດບ່າວແອນກໍຂໍອວຍພອນໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຈັ່ງໃດບ່າວແອນກໍຂໍອວຍພອນໃຫ້ຄອບຄົວທາງແມ່ເພິ່ນມີແຕ່ຄວາມສຸກຄວາມຈະເລີນ. ເພິ່ນຊ່ວຍເຫຼືອຄົນຈົນແລ້ວກໍຂໍໃຫ້ເພິ່ນໄດ້ບຸນໄດ້ກຸສົນຍິ່ງໆຂຶ້ນໄປຫັ້ນແຫຼະ. ເຊິ່ງບ່າວແອນມາມື້ນີ້ກໍນີ້ແຫຼະເນາະພີ່ນ້ອງເນາະ ກໍພໍດີວ່າຊື້ເຂົ້າ 5 ກິໂລເນາະພີ່ນ້ອງ ມີໝີ່ແກັດໜຶ່ງ ມີນົມເນາະພີ່ນ້ອງເນາະ ແລະມີກະຕົ້ມຂະໜົມແດ່ຫັ້ນແຫຼະ ເພື່ອໃຫ້ເພິ່ນໄດ້ຢູ່ໄດ້ກິນເລັກໆນ້ອຍໆ ຫຼືວ່າຊ່ອຍເຫຼືອເບື້ອງຕົ້ນ ເວົ້າງ່າຍໆກໍໄດ້ເນາະພີ່ນ້ອງເນາະ. ເອົ້າ ກະຊັ້ນເພື່ອເປັນການຊັກຊ້າເສຍເວລາ ກະຈະເຂົ້າໄປຫາທາງຄອບຄົວທາງນ້ອງໆເພິ່ນກ່ອນເນາະ. ເຊິ່ງແມ່ນຄອບຄົວເພິ່ນກໍ ໂອ້ ຄ່ອນຂ້າງຈະໜ້າສົງສານເນາະພີ່ນ້ອງເນາະ ບໍ່ມີບ່ອນຢູ່ບ່ອນເຊົາ ອາໄສມາຢູ່ໃນດິນດອນຕອນຫຍ້າຂອງໝູ່ເນາະພີ່ນ້ອງເນາະ ຊາທີ່ບ່າວແອນເຄີຍຖາມເພິ່ນມື້ກ່ອນໆຫັ້ນແຫຼະ. ເອົ້າ ກະຊັ້ນກະເຂົ້າໄປຫາທາງເພິ່ນເລີຍພີ່ນ້ອງເອີຍ ບໍ່ເປັນການຊັກຊ້າເສຍເວລາ. ເອົ້າ ເຊິ່ງເປີດພາບມາຕອນນີ້ກໍພີ້ແຫຼະ ມາຢູ່ຄອບຄົວທີ່ເພິ່ນຢູ່ກັນຫ້າຄົນພໍ່ແມ່ລູກ ທີ່ລູກເພິ່ນເປັນພິການຫັ້ນແຫຼະເນາະພີ່ນ້ອງເນາະ. ລູກເພິ່ນເກີດມາໄດ້ 1 ປີກັບ 7 ເດືອນແລ້ວ ແຕ່ວ່າເພິ່ນຍ່າງບໍ່ໄດ້ຫັ້ນແຫຼະເນາະພີ່ນ້ອງເນາະ. ເປັນຄົນບໍ່ສົມສ່ວນປານໃດຫັ້ນແຫຼະເນາະພີ່ນ້ອງເນາະ. ກໍພໍດີຫຼັງຈາກທີ່ບ່າວແອນເຂົ້າມາມື້ກ່ອນໆເນາະພີ່ນ້ອງເນາະ ກໍພໍດີວ່າມື້ນີ້ກໍໄດ້ມີໂອກາດຜ່ານມາທາງນີ້ ກໍເລີຍຊື້ເຄື່ອງຊື້ຂອງມາໃຫ້ທາງເພິ່ນເນາະ. ກໍເປັນເງິນຜູ້ໃຫຍ່ໃຈດີພຸ້ນແຫຼະ ຢູ່ເມກາເນາະພີ່ນ້ອງເນາະ. ເປັນເງິນທາງແມ່ທີນາເພິ່ນເນາະ ເພິ່ນຝາກໃຫ້ບ່າວແອນມາເປັນສະພານບຸນໃຫ້ເນາະ. ກໍມາຕອນນີ້ກໍເປັນບັນຍາກາດແດດໆເດີພີ່ນ້ອງເອີຍ. ບ່າວແອນກໍຊື້ເຂົ້າຕົ້ມຂະໜົມມາໃຫ້ເພິ່ນແດ່ເນາະພີ່ນ້ອງເນາະ. ບັນຍາກາດກໍແດດໆ ເພິ່ນກໍຄືວ່າລົງຢູ່ຕາລ່າງພຸ້ນແຫຼະເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ເພິ່ນຢູ່ກັນໃນນີ້ຫ້າຄົນ ກໍຄ່ອນຂ້າງຈະ ໂອ້ ແດດພໍສົມຄວນເດ້ພີ່ນ້ອງເອີຍ. ກໍມີຫຼາຍໆຄົນຖາມເຂົ້າມາວ່າເປັນຫຍັງຄືບໍ່ຫາໄມ້ຫາຕອກມາເຮັດດີໆເນາະພີ່ນ້ອງເນາະ. ກໍຄືຄອບຄົວເພິ່ນແບບວ່າຄອບຄົວເຮົາບໍ່ມີເງິນມີຄຳຊິເຮັດຫັ້ນນະເນາະພີ່ນ້ອງ ເວົ້າງ່າຍໆກໍໄດ້ ມັນກໍເລີຍຍາກເນາະ. ບາງຄົນເພິ່ນວ່າ ໂອ້ ເປັນຫຍັງຄືບໍ່ເຮັດດີໆ ບ່ອນຢູ່ບ່ອນເຊົາດີໆແດ່ ເພິ່ນວ່າ. ເພິ່ນພາກັນມາຢູ່ຕາລ່າງພີ້ໃດ໋. ອໍ ໂທ້ ເອົ້າ ສະບາຍດີອີ່ຫຼ້າ ສະບາຍດີ. ພາກັນລົງມາລີ້ຢູ່ຕາລ່າງພີ້. ໂດຍ ເຮືອນນະມັນຮ້ອນ. ໂດຍ. ກໍເລີຍພາລູກລົງມາຢູ່ຕາລ່າງ. ໂດຍ. ສະແດງວ່າແຕ່ລະມື້ນີ້ຕ້ອງລົງມາຢູ່ຕາລ່າງບໍ່? ໂດຍ. ອີ່ຫຼ້າບໍ່ໄປໂຮງຮຽນບໍ່ມື້ນີ້ນະ? ວັນຫຍັງມື້ນີ້ຮູ້ຈັກບໍ່? ວັນເສົາ. ຂຽນຊື່ຕົວເອງກໍເປັນບໍ່? ຊື່ຈັ່ງໃດກໍ ອ້າຍລືມຊື່ແລ້ວເດ້. ນາງໜູດີ ນາງໜູດີ. ແລ້ວຜູ້ນີ້ເດ້ອີ່ຫຼ້າ? ນາງມິນເນາະພີ່ນ້ອງ ເພາະວ່າເຮົາຫາກະເຂົ້າມາເທື່ອໜຶ່ງກໍເລີຍບໍ່ຄ່ອຍຈຳຊື່ເພິ່ນ. ນ້ອງໜູດີກັບນ້ອງມິນເນາະ. ແຕ່ລະມື້ນີ້ກິນເຂົ້າກັບຫຍັງຊະແຕ່ລະມື້? ເຂົ້າຈ້ຳໝາກເຜັດ. ແຕ່ລະມື້ຫັ້ນໃດ໋. ທາງພໍ່ເດ້ ເພິ່ນບໍ່ໄດ້ໄປຫາຂອງຢູ່ຂອງກິນບໍ່ ຫຼືວ່າຈັ່ງໃດ? ເພິ່ນໄດ້ຫຍັງແດ່ໄປແຕ່ລະມື້ນະ? ໄດ້ຫຍັງ ມີແຕ່ກະປ້ອມຫັ້ນແຫຼະ. ໄດ້ກະປ້ອມ. ໂດຍ. ແມ່ນບໍ່ເພິ່ນອັນເຮັດຖ່ານຫະ? ບໍ່ ບໍ່ແມ່ນ. ເພິ່ນໄປທາງໃດຈ້ະຕອນນີ້? ລາວໄປຫາຂອງກະປ້ອມ. ຫາຂອງກະປ້ອມ. ໂດຍ. ກໍດຽວວ່າລາວເຮັດຖ່ານ ບໍ່ແມ່ນເນາະ? ບໍ່. ພາກັນລົງຢູ່ຕະລຸ່ມຕະລ່າງ. ຮ້ອນເດ້ເນາະ ຢູ່ບໍ່ໄດ້. ນີ້ແຫຼະເນາະພີ່ນ້ອງ ຄົນທີ່ບ່າວແອນເວົ້າວ່າລູກເພິ່ນເປັນຄົນບໍ່ສົມບູນຫັ້ນແຫຼະ 1 ປີກັບ 7 ເດືອນເນາະພີ່ນ້ອງເນາະ ເປັນຕາລູໂຕນເດັກນ້ອຍ. ຜູ້ນີ້ກໍບໍ່ໄດ້ເຂົ້າໂຮງຮຽນ ມີແຕ່ແມ່ພາໄປຂໍເຂົ້າ. ຍາມແດດນີ້ຢູ່ໃນນີ້ ຍາມຝົນຈັກໜ້ອຍຊິຢູ່ໃສ? ດິນດອນຕອນຫຍ້າກໍບໍ່ແມ່ນຂອງຕົວເອງເນາະ. ຄືວ່າປົກກະຕິຄົນແຖວນີ້ຄືວ່າດິນກວ້າງເດ້. ກວ້າງ. ແລ້ວດິນອັນນີ້ມັນເປັນດິນໃຜ ດິນພີ່ນ້ອງບໍ່ ຈຶ່ງມາຢູ່ອັນນີ້ນະ? ດິນໝູ່. ຮະ? ດິນໝູ່ ດິນໝູ່. ໂດຍ. ເພິ່ນຄືໃຫ້ຢູ່ດິນໝູ່ອັນນີ້? ເພິ່ນເຫັນບໍ່ມີໝ່ອງຢູ່ ໝູ່ໃຫ້ຢູ່. ໝູ່ຮັກໝູ່ແພງ ສ່ຽວຮັກສ່ຽວແພງນີ້. ບໍ່ມີໝ່ອງຢູ່ແຫຼະ ຢູ່. ຄິດວ່າດິນດອນຕອນຫຍ້າຕົວເອງ ດິນໝູ່ເພິ່ນກໍໃຫ້ມາຢູ່ເດ້ພີ່ນ້ອງເອີຍ. ບໍ່ໄດ້ຕົວະຕິ? ບໍ່ ບໍ່ໄດ້ຕົວະ ຖາມດູ. ຕົວະກໍບາບແລ້ວໄປຕົວະ. ຢ້ານວ່າເນາະ. ເຮັດຫຍັງບໍ່ຕົວະ ສັດຊື່. ບໍ່ມີຄືວ່າບໍ່ມີ. ຢ້ານວ່າເນາະ. ບໍ່ມີອີ່ຫຼີ. ໂດຍ ໂດຍ. ອີ່ຫຼ້ານ້ອຍກໍບໍ່ໄດ້ເຂົ້າໂຮງຮຽນ ເຈົ້າກໍຢາກເຂົ້າຢູ່ບໍ່ໂຮງຮຽນນະ? ຮະ? ຢາກເຂົ້າບໍ່? ເຈົ້າຂຽນຊື່ຕົວເອງເປັນບໍ່? ຕົວ ກ ກໍບໍ່ເປັນ. ຂຽນຕົວ ກ ກໍບໍ່ເປັນ. ຈັກຊິວ່າຈັ່ງໃດບາດນີ້ ຂຽນຕົວ ກ ກໍບໍ່ເປັນບາດນີ້. ຍັງບໍ່ໄດ້ເຂົ້າໂຮງຮຽນພໍດີ. ບໍ່ໄດ້ເຂົ້າໂຮງຮຽນຈັກດີ້ເນາະ. ໂດຍ. ທັງແມ່ບໍ່ໃຫ້ເຂົ້າບໍ່ ຫຼືວ່າຍັງບໍ່ໄດ້ເຂົ້ານີ້? ຍັງທັນເຂົ້າ. ພໍເຂົ້າແລ້ວ ສ່ຳນີ້ນະ ໃຫຍ່ແລ້ວໃດ໋. ເທີມແລ້ວກໍບໍ່ໄດ້ເຂົ້າເລີຍ ປີໜ້າແຫຼະໃຫ້ລາວເຂົ້າ. ເຈົ້ານັ້ນຢູ່ ປ.5 ແລ້ວເນາະ ບໍ່ດັງ ປ.4. ຫຼັງຈາກທີ່ຈົບ ປ.5 ນີ້ກໍຊິຢ່າບໍ່ບັດນີ້ ຫຼືວ່າຈັ່ງໃດ? ບໍ່ ແລ້ວຊິໄປຮຽນທາງໃດຕໍ່ບັດນີ້? ກໍໄປພຸ້ນ ວ່າ ມັນກໍຫາທາງຕະແລວພຸ້ນແຫຼະ. ຊິມີເງິນສົ່ງເພິ່ນບໍ່ບາດນີ້? ກໍບໍ່ມີ. ກໍພໍດີວ່າທາງອ້າຍເຂົາມາມື້ກ່ອນໆ ຫຼັງຈາກທີ່ນີ້ແຫຼະ ເຫັນຄອບຄົວ ກໍເລີຍມີຜູ້ໃຫຍ່ໃຈດີຢູ່ທາງເມກາພຸ້ນແຫຼະ ຝາກເງິນມາໃຫ້ຊື້ເຄື່ອງຊື້ຂອງມາໃຫ້ ເພິ່ນວ່າ ພໍໄດ້ບັນເທົາໄປກ່ອນ ເພິ່ນວ່າ. ກິນຢູ່ບໍ່ໄຂ່? ຄັນກິນແລ້ວຊິເອົາໃຫ້ເດ້ນີ້. ພໍດີວ່າອ້າຍກໍມາທຳໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະມື້ນີ້ນະ. ຊື້ເຂົ້າແດ່ມາໃຫ້ ໄຂ່ແດ່. ມີເຂົ້າ 5 ກິໂລ ເອົາອີ່ຫຼ້າ. ແລ້ວກະຂະໜົມພ້ອມ ນົມພ້ອມເດີ. ອ້າວ ໂອ້ຍ ແລ້ວກໍມີໄຂ່ ກິນບໍ່ໄຂ່? ຮະ ມັກຢູ່ບໍ່ໄຂ່? ເອົາອີ່ຫຼ້າ. ໂອ້ ນີ້ແຫຼະເພິ່ນໃຫ້ອ້າຍຊື້ມາໃຫ້. ເຄີຍໄດ້ຢູ່ບໍ່ແຕ່ກ່ອນ? ກໍເຄີຍມີຄົນມາສຳພາດບໍ່? ຮະ ຈັກເທື່ອແລ້ວເພິ່ນມາສຳພາດ? ມີໃຜແດ່ເຄີຍເຂົ້າມາ? ກ່ອນອ້າຍຈະເຂົ້າມານີ້ ມີຄົນເຂົ້າມາສຳພາດກ່ອນບໍ່? ແຕ່ວ່າຄົນສະລິກກະລາງ ຄົນກະລິກກະລາງມາສຳພາດ. ຜູ້ໃດຫັ້ນນະ? ເພິ່ນມາກັນຈັກຄົນຫັ້ນນະ? ສາມຄົນ. ຄົນທີ່ສະລິກກະລາງຫັ້ນ ຄົນສະລິກກະລາງຫັ້ນ ສູງໆ ຈ່ອຍໆ. ຄົນຕົວຕ່ຳໆ ຄົນໜຶ່ງ. ຄົນສູງສອງຄົນ. ໂດຍ ໂດຍ. ຈັກໃຜບໍ່ຮູ້ຈັກ. ດີໃຈບໍ່ ໄດ້ໄຂ່? ກິນໄດ້ຈັກມື້ນີ້ໄຂ່ນີ້? ຫຼາຍມື້. ຮະ? ຫຼາຍມື້ ສອງສາມມື້. ສອງສາມມື້. ກິນເທື່ອລະຈັກໜ່ວຍລະ? ເທື່ອລະສອງໜ່ວຍ. ເຈົ້າສອງໜ່ວຍບໍ່? ນ້ອງສອງໜ່ວຍ ຫຼືວ່າຄາບລະສອງໜ່ວຍ? ສອງໜ່ວຍ. ຮະ? ນ້ອງເພິ່ນຍັງເວົ້າບໍ່ຄ່ອຍເປັນນະພີ່ນ້ອງເອີຍ. ເປັນຄົນເວົ້າບໍ່ຄ່ອຍເປັນປານໃດ. ຍັງອາຍບໍ່? ອາຍບໍ່ ຫຼືບໍ່ອາຍ? ບໍ່ໄດ້ອາຍ. ຄືບໍ່ຄ່ອຍເວົ້າຊະ? ລົມແຮງອີ່ຫຼີພີ່ນ້ອງເອີຍ. ລົມກໍວອຍໆ. ເພິ່ນເວົ້າບໍ່ຢາກເປັນ. ຫຼັງຈາກທີ່ບໍ່ໄດ້ໄປໂຮງຮຽນກໍມີແຕ່ໄປຫາໜໍ່ໄມ້ນີ້. ບໍ່ໄດ້ໄປຫາບໍ່ ພວກຂຽດພວກກົບນະ? ໄປຫາກໍບໍ່ໄດ້. ໄດ້ບໍ່? ເອົາ ທາງເພິ່ນແດດ ກໍເລີຍໃຫ້ເພິ່ນໄປນັ່ງຢູ່ຜູ້ດຽວຢູ່ທາງນ້ອງໆເພິ່ນ. ຄືອີ່ຫຼ້າໄປຫາຂຽດ ໄປຫາຈັກຄົນນະ? ໝູ່ເຈົ້າບໍ່? ຜູ້ນີ້ກໍໄປນຳບໍ່? ບໍ່ໄດ້ໄປ. ໄດ້ເທື່ອລະຈັກໂຕ ໄປຫາແຕ່ລະເທື່ອ? ບາງເທື່ອກໍໄດ້ເຄື່ອງຂອງ. ເຄື່ອງຂອງ. ເອົາມາແລ້ວມາເຮັດຫຍັງ ຂາຍບໍ່ ຫຼືຈັ່ງໃດ? ມາຂາຍ. ຂາຍ. ໄດ້ເທື່ອຈັກພັນນະ? ບາງເທື່ອກໍ 10 20 ເພາະວ່າຊື້ເຂົ້າ. 20 ພັນ. ຂອງອັນນີ້ນີ້ບໍ່? ຂອງຕົວໃດ? ຂອງນ້ອຍບໍ່? ຄິດວ່າຂອງອັນນີ້ 20 ພັນ. ມື້ນີ້ຄືບໍ່ໄປຫາຊ້ຳມື້ນີ້? ບໍ່ໄດ້ໄປຫາ ຍາກນ້ອງ. ຍາກນ້ອງ. ທາງແມ່ເພິ່ນເຮັດຫຍັງຊະ? ແມ່ໄປຫາ ຊິວ່າຊິໄປຫາ ເພິ່ນຊິໄປຫາຫຍັງ? ຊິໄປຕັກນ້ຳ. ຊິໄປຕັກນ້ຳ. ມື້ແລງອ້າຍມາເບິ່ງເຈົ້າໄປຕັກນ້ຳ ພາໄປເບິ່ງໜ່ອຍເດີ ບ່ອນເຈົ້າຕັກນ້ຳນະ. ດຽວຊິເບິ່ງນ້ຳ ມັນເປັນໜອງໃຫຍ່ບໍ່ ບ່ອນເຈົ້າໄປຕັກນ້ຳນະ? ໃຫຍ່ເຕີບບໍ່? ໃຫຍ່ເຕີບ. ມີຢູ່ບໍ່ສົ້ງເສື້ອໃສ່ດຽວນີ້? ມີຈັກຊຸດສົ້ງເສື້ອດຽວນີ້ນະ? ໄດ້ສອງສາມຜືນ. ເຈົ້າມີເສື້ອສອງສາມຜືນ. ນ້ອງຫຍັງແຫຼະ ອ້າຍລືມແຫຼະ. ນ້ອງມິນ. ເຈົ້າມີເຄື່ອງຈັກຊຸດຕອນນີ້ນະ? ສອງສາມຊຸດ. ຊຸດເຂົ້າໂຮງຮຽນໄດ້ມີຢູ່ບໍ່? ມີຈັກຊຸດ ຊຸດເຂົ້າໂຮງຮຽນນະ? ຊຸດດຽວ. ຊຸດດຽວ ຊຸດດຽວຫາ ເຂົ້າໂຮງຮຽນຫ້າມື້ ແລ້ວເຮັດຈັ່ງໃດຊະ ຊຸດຂາວຫັ້ນໃດ? ມາຍາມແລງແລ້ວຊັກບໍ່ ຫຼືວ່າຈັ່ງໃດ ຫຼືວ່າໃສ່ມັນຄົບຫ້າມື້? ບໍ່ ຍາມແລງຊັກໄວ້. ຍາມເຊົ້າແລ້ວກໍໃສ່ອີກ. ໂດຍ. ມັນແຫ້ງທັນບໍ່? ໂດຍ. ວ່າຕິ ມັນແຫ້ງທັນ. ສິ້ນເດ້ ມີຈັກຜືນ? ສິ້ນຂອງຮຽນນະ ຜືນດຽວຄືກັນ. ເສື້ອຂາວກໍໂຕດຽວ. ບ່ອນເຈົ້າໄປເຂົ້າໂຮງຮຽນນະ ຄົນຫຼາຍບໍ່? ຈັກຄົນເບິດໂຮງຮຽນເຈົ້ານະ? ປະມານ 20 ປາຍຄົນ. ເບິດໂຮງຮຽນ 20 ປາຍຄົນ. ນ້ອຍເນາະ. ມາເຕັງໄວ້ນີ້ນະ. ມັນບໍ່ມີບ່ອນຢູ່ພີ່ນ້ອງເອີຍ ທາງເທິງມັນຮ້ອນ ກໍເລີຍລົງມານັ່ງຢູ່ຕາລ່າງນີ້ແຫຼະ. ເຂົ້າຍັງຈັກກິໂລເຮືອນເຈົ້າຕອນນີ້ນະ? ບໍ່ຈັກ. ຄັນເຂົ້າເບິດນີ້ ຊິພາໄປຂໍເຂົ້າບໍ່ມື້ນີ້? ແດດໆ ຊິກໍໄປແມ. ນີ້ແຫຼະພີ່ນ້ອງເອີຍ ຊີວິດຄົນເຮົາມັນບໍ່ເທົ່າກັນ. ບາງຄົນກໍລວຍກໍລວຍລວຍ ບາງຄົນຈົນກໍຈົນ ຄັນເວົ້າງ່າຍໆກໍໄດ້. ອາຍໝູ່ບໍ່? ບໍ່ມີເຮືອນຢູ່ເຮືອນເຊົ່ານີ້ກໍອາຍບໍ່? ຮະ? ອາຍບໍ່? ອາຍ. ກໍເຄີຍມີຄົນເວົ້າໃສ່ບໍ່ວ່າ ເຮົາທຸກຍາກຈັ່ງຊັ້ນຈັ່ງຊີ້ນະ? ບໍ່ເຄີຍມີ. ນ້ອງເພິ່ນເວົ້າບໍ່ເກັ່ງເດ້ພີ່ນ້ອງເອີຍ. ຄືທາງພໍ່ເຈົ້ານະ ມື້ນີ້ໄປຫາກະປອມ. ເພິ່ນໄປຫາແລ້ວເພິ່ນເອົາມາເຮັດຫຍັງກະປອມມື້ນັ້ນ? ມາຂາຍ. ໄດ້ມື້ຈັກພັນ? 10 ພັນນະຈັກໂຕບັດນີ້? ຮະ? ຈັກໂຕຕໍ່ 10 ພັນ? ໂຕລະພັນ. ໂຕລະພັນ. ກະປອມກ້າບໍ່ ຫຼືກະປອມຄໍແດງ? ກະປອມຄໍແດງ. ກະປອມກ້າໂຕຈັກພັນຊະ? ໂຕລະ 10. ແຕ່ວ່າສ່ວນຫຼາຍເພິ່ນໄດ້ກະປອມຫຍັງນະ? ບາງເທື່ອກໍໄດ້ກະປອມກ້າ. ບາງທີກໍໄດ້ກະປອມກ້າ. ສູ່ເຈົ້າບໍ່ໄດ້ກິນບໍ່ ຄືມີແຕ່ຂາຍ? ບໍ່ ກິນແດ່ຂາຍແດ່. ກິນແດ່ຂາຍແດ່. ໂດຍ. ແຊບບໍ່ກະປອມ? ຫຶ? ອາຫານທີ່ເຈົ້າກິນແຕ່ລະມື້ນີ້ ມັນມີຫຍັງແດ່ທີ່ສັບປ່ຽນກັນນີ້ ມີຫຍັງແດ່? ລອງເວົ້າສູ່ອ້າຍຟັງດູ. ຂຽດ. ມີຫຍັງແດ່ບັດນີ້? ກະປອມ ແຈ່ວພິກ. ມື້ຕໍ່ມາກະຂຽດກະປອມຕຳບັກພິກອີກອັນເກົ່າ. ແບບປະເພດພວກຊີ້ນພວກໄຂ່ນີ້ກໍເຄີຍກິນ ໄດ້ກິນບໍ່? ບໍ່ໄດ້ຄ່ອຍໄດ້ກິນ. ປີໜຶ່ງໄດ້ກິນຈັກເທື່ອ ເອົາ ໄດ້ກິນຊີ້ນນີ້? ເທື່ອໜຶ່ງ. ຊີ້ນຫຍັງຫັ້ນນະ? ເອົາມາແຕ່ໃສ? ເຂົາໃຫ້. ເຂົາໃຫ້ເພິ່ນວ່າ. ແຕ່ວ່າພວກອັນມາມ່າປາກະປ໋ອງນີ້ກໍຄ່ອຍຊື້ກິນຢູ່ບໍ່ ຫຼືວ່າບໍ່ຄ່ອຍຊື້? ບໍ່ຄ່ອຍຊື້. ບໍ່ມີເງິນ. ຫຼັງຈາກທີ່ໃຫຍ່ມາ ເຈົ້າຮຽນຈົບ ເຈົ້າຢາກເປັນຫຍັງໃນຄວາມຄິດຂອງເຈົ້າ? ຮະ? ເຈົ້າຕັ້ງເປົ້າໝາຍໄວ້ວ່າຢາກເປັນຫຍັງ? ຮະ? ຊິໄປຫາງານ ຊິໄປທຳງານຢູ່ໃສນະ? ຍັງບໍ່ຈັກ. ແຕ່ວ່າໃຫຍ່ມາຊິໄປຫາເຮັດວຽກ. ຫຼັງຈາກເຮັດວຽກແລ້ວໄດ້ເງິນມາ ເຈົ້າຊິເຮັດຫຍັງ? ເອົ້າ ໃນຄວາມຄິດເຈົ້າບາດນີ້ ຫຶ? ເຈົ້າຊິເຮັດຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ຖ້າວ່າໄດ້ເຮືອນຊິໄປຕັ້ງໃນໃສຊະບາດນີ້? ດິນດອນຕອນຫຍ້າກໍບໍ່ມີບາດນີ້. ຫຼືວ່າຍ່າເຈົ້າເພິ່ນມີດິນຫຼາຍບໍ່? ບໍ່ມີ. ທັງແມ່ເຖົ້າເດ້ຊະ? ລູກເພິ່ນຫຼາຍຄົນ ເພິ່ນກໍບໍ່ມີດິນ. ເຈົ້າກໍເລີຍອອກມາຢູ່ນີ້. ກໍຄືວ່າແມ່ເຈົ້າວ່າດິນອັນນີ້ເປັນດິນໝູ່ລາວບໍ່? ເພິ່ນຄືໃຫ້ຢູ່ຊະ? ເປັນໝູ່ກັນ ແລ້ວເພິ່ນໃຫ້ຢູ່. ຊິຢູ່ນີ້ ຢູ່ນີ້ຕະຫຼອດບໍ່ ຫຼືວ່າຈັ່ງໃດບາດນີ້ ຫຼືວ່າຢູ່ຊົ່ວຄາວບາດນີ້? ຄັນເພິ່ນໃຫ້ຢູ່ກໍຢູ່. ສົມມຸດວ່າເພິ່ນບໍ່ໃຫ້ຢູ່ແລ້ວ ຊິປົບໄປຢູ່ໃສຊະບາດນີ້? ບໍ່ມີບ່ອນຢູ່. ແລ້ວດິນໃຜຊະກໍກວ້າງ ແນມເຫັນແຖວນີ້ນະ? ມັນກໍມີເຈົ້າຂອງບໍ່ ຫຼືວ່າບໍ່ມີເຈົ້າຂອງ? ດິນບ້ານນະ ດິນຄົນໃນບ້ານນີ້ບໍ່ ຫຼືວ່າດິນບ້ານອື່ນ? ເອົາ ກໍປະມານນີ້ແຫຼະເນາະພີ່ນ້ອງເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ຫຼືວ່າແມ່ທີນາ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກໍຄືທີ່ບ່າວແອນຊື້ມາໃຫ້ນ້ອງໆເພິ່ນກໍມີຂະໜົມແດ່ ແລ້ວກໍມີນົມແດ່ເນາະພີ່ນ້ອງ ມີເຂົ້າ ແລ້ວກໍມີໝີ່ເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍຂໍອວຍພອນໃຫ້ແມ່ເພິ່ນມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ຄອບຄົວເພິ່ນມີແຕ່ຄວາມສຸກຄວາມຈະເລີນເດີແມ່ເອີຍ. ເອົາ ໃຫ້ອີ່ຫຼ້າຂອບຄຸນທາງຜູ້ໃຫຍ່ດູ ຍົກມືຂຶ້ນອີ່ຫຼ້າ. ອ້າວ ອວຍພອນໃຫ້ເພິ່ນດູຊະ. ອວຍພອນໃຫ້ເພິ່ນເປັນບໍ່? ເອົາ ອ້າຍພາເວົ້າເດີ. ເອົາ ຍົກມືຂຶ້ນອີ່ຫຼ້າ. ຂໍຂອບບຸນຂອບຄຸນແມ່ທີນາ ທີ່ຊື້ເຄື່ອງໃຫ້ຫຼານ. ຂໍອວຍພອນໃຫ້ເພິ່ນຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ. ຂໍໃຫ້ຄອບຄົວທາງເພິ່ນ ຂໍໃຫ້ຄອບຄົວຂອງເພິ່ນມີແຕ່ຄວາມສຸກຄວາມຈະເລີນ, ຢູ່ດີມີແຮງ. ສາທຸ. ເອົາ ພີ່ນ້ອງເອີຍ ທາງນ້ອງເພິ່ນກະເວົ້າບໍ່ຄ່ອຍເກັ່ງປານໃດເນາະ ພີ່ນ້ອງເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງແມ່ເພິ່ນຫຼາຍ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້ຫັ້ນແຫຼະ. ກໍມີແຕ່ວ່າມາຮອດນີ້ກໍຊິໃຫ້ນ້ອງເພິ່ນພຸ້ນແຫຼະ ເອົາຂຶ້ນໄປໄວ້ອີ່ຫຼ້າ ຫິ້ວເອົາພຸ້ນລະສົງໄປ ຫິ້ວເອົາ. ດຽວໃຫ້ນ້ອງເພິ່ນເອົາຂຶ້ນໄປໄວ້ກ່ອນ. ຫິ້ວເອົາ ພຸ້ນແຫຼະ ຂຶ້ນໄປໄວ້ພຸ້ນແຫຼະ. ໄປ ດຽວອ້າຍຈະມາຖ່າຍຮູບເຈົ້າຢູ່ທາງໜ້າພີ້.